ສະບາຍດີຍາມເຊົ້າ ມື້ທີສາມ ມື້ທີສີ່ແລ້ວເນາະ ໃນການເດີນທາງຂອງເຮົາເນາະ. ມື້ນີ້ກະຈະອອກໄປຫຼວງພະບາງ ແຕ່ຫົງສາໄປຫຼວງພະບາງເນາະພີ່ນ້ອງ. ບັນຍາກາດໃນການເດີນທາງຄັ້ງນີ້ປະມານ 80 ກິໂລແມັດ 90 ກິໂລແມັດເນາະ. ເຮົາໄປເບິ່ງໄປຊົມກັນບັນຍາກາດໃນການເດີນທາງເນາະ. ຕອນນີ້ເຮົາກໍກຽມອອກຈາກບ້ານພັກເມືອງຫົງສາເນາະ ໄປສູ່ຫຼວງພະບາງເນາະພີ່ນ້ອງ. ເຮົາມາເບິ່ງບັນຍາກາດໃນການເດີນທາງ ເສັ້ນທາງເສັ້ນນີ້ວ່າຈະເປັນແນວໃດ ທາງຊິດີຊິຮ້າຍຊິງາມເນາະ. ບັນຍາກາດເສັ້ນທາງ ໄປເບິ່ງພູເຂົາປ່າໄມ້ປະເທດລາວກັນ ໄປເບິ່ງກັນເລີຍ. ຕອນນີ້ເຮົາອອກຈາກແຖວຕະຫຼາດເມືອງຫົງສາເນາະ ເຮົາກໍເລີຍລ້ຽວຊ້າຍອອກຈາກໄປເນາະ. ໃນການເດີນທາງນີ້ມາ ລົດເຮົາກໍ 10 ຄັນເນາະພີ່ນ້ອງ ລົດຈັກ 10 ຄັນ ລົດໃຫຍ່ຄັນໜຶ່ງ ແລ້ວກໍລົດສຳຮອງຢູ່ທ້າຍລົດເຮົານີ້ເນາະ ຄັນໜຶ່ງເນາະພີ່ນ້ອງ. ໄປເບິ່ງບັນຍາກາດໃນການເດີນທາງກັນ ໄປ. ມື້ນີ້ຂີ່ຊິວໆເນາະ ແຕ່ຫົງສາຫາຫຼວງພະບາງ 115 ກິໂລແມັດເນາະ ແລ້ວກະຈົບທຣິບເນາະ. ແລ້ວກະມື້ອື່ນຈະຕໍ່ຫຼວງພະບາງໄປຫາເມືອງແມດເນາະ ໄປນອນຢູ່ເມືອງແມດ. ແລ້ວກະມື້ທີຫົກເນາະ ແລ້ວກະແຕ່ເມືອງແມດຫານະຄອນຫຼວງວຽງຈັນ. ເສັ້ນທາງແຕ່ຫົງສາຫາຫຼວງພະບາງກໍດີຫຼາຍເນາະພີ່ນ້ອງ ສຸດຍອດ ຄວາມງາມ ດີເລີດ. ສອງອ້າຍນ້ອງຄືນຳກົ້ນກັນຊະນະ ບໍ່ທັນເຫຼືອຫວາ? ຫົວໜ້າກັບລູກນ້ອງກັນຂີ່ນຳກົ້ນກັນນະ ຄືບໍ່ອອກໜ້າຜູ້ນີ້. ຕອນນີ້ເຮົາກໍມາຮອດບ້ານຫ້ວຍຍາງແລ້ວນີ້ເນາະ. ນີ້ຄືເຂດບ້ານຫ້ວຍຍາງເດີພີ່ນ້ອງ. ມື້ນີ້ເຮົາຊິອອກໄປ ແລ້ວກໍໄດ້ໄປຂີ່ບັກຂ້າມນ້ຳຂອງເນາະພີ່ນ້ອງ. ເຮົາໄປເບິ່ງບັກຂ້າມນ້ຳຂອງເປັນຈັ່ງໃດ. ຕອນນີ້ເຮົາເດີນທາງມາໃກ້ຊິຮອດຫຼວງພະບາງແລ້ວເນາະ. ຕອນນີ້ເຮົາຢູ່ເມືອງຊຽງແມນເນາະ ຟາກຊຽງແມນ ຟາກນີ້ເນາະ. ຈັກໜ້ອຍເຮົາຊິຮອດທ່າເຮືອແລ້ວ ເຮົາຊິຂ້າມບັກເນາະ ໄປເບິ່ງ ບັນຍາກາດໃນການຂຶ້ນເຮືອ ແລະ ຂ້າມບັດມັນວ່າຊິເປັນແນວໃດ ເຮົາໄປເບິ່ງໄປຊົມກັນເດີ. ຕອນນີ້ເຮົາຊິເຂົ້າທ່າເຮືອແລ້ວເນາະພີ່ນ້ອງ ໃກ້ຊິຂຶ້ນເຮືອແລ້ວກໍອອກຕາບັກທ່າເຮືອໄປເນາະ. ໄປ ຕອນນີ້ເຮົາກໍຮອດທ່າເຮືອຮຽບຮ້ອຍແລ້ວພີ່ນ້ອງ ເຮົາຊິລົງໄປຂີ່ເຮືອກັນ ຂີ່ທ່າບັກກັນ. ໄປຂີ່ທ່າບັກ ແລ້ວກໍເຮົາກໍອອກໄປຫຼວງພະບາງເນາະພີ່ນ້ອງ. ຕອນນີ້ເຮົາມາຮອດຫຼວງພະບາງທີ່ເປັນທີ່ຮຽບຮ້ອຍແລ້ວນີ້ ເຮົາມາເນາະ ເຮົາຊິຂ້າມບັກເນາະ ເຮົາຂີ່ເອົາລົດຂຶ້ນບັກແລ້ວກໍໄປເນາະ. ຖ້າບັກມາຝາກຫັ້ນກ່ອນເນາະ ບັກຍັງບໍ່ມາບໍ່ ຫຼືຈັ່ງໃດ ໄປເບິ່ງກ່ອນ. ຕອນນີ້ເຮົາກໍຊິອອກໄປບ້ານພັກເນາະ ໄປນອນບ້ານພັກເດີພີ່ນ້ອງ. ມື້ນີ້ຊອກຫາບ້ານພັກກ່ອນ ແລ້ວກໍພັກຜ່ອນເນາະມື້ນີ້ເນາະ ຫຼວງພະບາງ. ຕ່າງປະເທດກໍມາຫຼາຍເລີຍເນາະພີ່ນ້ອງ ຫຼວງພະບາງນີ້ດຽວນີ້ຄຶກຄື້ນດີ.